ສະບາຍດີເນາະ. ຄລິບນີ້ເຮົາກໍບໍ່ມີຫຍັງຫຼາຍ ຊິມາທົດລອງເບິ່ງອັນເກັບສຽງເຮົາ ທົດລອງເບິ່ງເກັບສຽງທີ່ເຮົາເຮັດຂຶ້ນມາເນາະ. ງົບແບບປະຢັດປະຢັດ ບໍ່ມີງົບຊື້ອັນຂອງເກັບສຽງເນາະ ຊື້ມັນກໍແພງເຕີບຢູ່ ເປັນຕັ້ງຫົກເຈັດແສນ. ມື້ນີ້ເຮົາມີທໍ່ PVC ເກົ່າເນາະ ເຫຼືອ ເຮົາກໍລອງມາເບິ່ງຕາມຢູທູບ ແລ້ວເຮົາກໍລອງມາດິດໃຊ້ເບິ່ງເນາະ ເຮັດຕາມແນະນຳເຂົາແນະນຳຫັ້ນ. ຖ້າເຮັດແຕ່ລະຂໍ້ແຕ່ລະຂໍ້ ແລ້ວເຮົາກໍໃຊ້ຟອຍທອງສະກອດລ້າງຖ້ວຍເຮົາເນາະ ຍັດໃສ່ທາງໃນມັນ. ວ່າໃສ່ຕົວນີ້ເນາະ ໃສ່ນວມຕົວນີ້ເນາະ ອັດໃສ່ທາງໃນ. ເຮົາໃສ່ຂໍ້ສ່ຳນີ້ ແລ້ວກາງເຄິ່ງນີ້ເຮົາກໍໃສ່ສະກອດເນາະ ໃສ່ໂຟມເກັບສຽງ ແລ້ວກໍໃສ່ຂໍ້ຕົວເຮົາເປັນເຈາະເປັນຮູຫັ້ນເນາະ ແລ້ວກໍໃສ່ສະກອດ ແລ້ວກໍໃສ່ອັນນັ້ນ. ແຕ່ວ່າໄລຍະເຮົາໃສ່ເຮົາກໍເອົາແຕ່ແລ້ວມັກເນາະ ເສັ້ນໜຶ່ງ ເສັ້ນເຄິ່ງ ເສັ້ນເຄິ່ງ ໃສ່ ລວງຍາວນີ້ກໍຊິປະມານຢູ່ຄືບໜຶ່ງເນາະ 40 ເຊັນ 20 ເຊັນເນາະ 20 ເຊັນ ບໍ່ຮອດ 40. ກໍຊິໃສ່ເກັບປາຍເຮົານີ້ເນາະ ທົດລອງເບິ່ງວ່າ ຕອນເຮົາໃສ່ເກັບສຽງກັບບໍ່ໃສ່ເກັບສຽງນີ້ ມັນຊິງຽບສ່ຳໃດ. ຖືວ່າສຳເລັດ. ເຮົາກໍສ່ອງເບິ່ງເນາະ ເຮົາດຶງແກນສະຫຼັກ ດຶງສະຫຼັກອັນລູກປືນອອກ ແລ້ວເຮົາກໍສ່ອງເບິ່ງ ຖ້າວ່າມັນຕົງແລ້ວກໍຖືວ່າໄດ້ເນາະ ມັນບໍ່ມີບ່ອນຕ່ຳກັບນັ້ນແລ້ວກໍຖືວ່າໄດ້. ບໍ່ທັນໄດ້ເຈາະນັອດເນາະ ບໍ່ທັນໄດ້ເຈາະນັອດຍຶດ ເຮົາກໍຊິໃສ່ຢາງຮັດໄວ້ກ່ອນ ຢາງຮັດຈ່ອງລຳ ແລ້ວກໍຈ່ອງໃສ່ນີ້ໄວ້ ທົດລອງເບິ່ງ. ໄລຍະຍິງເຮົາກໍຊິຢູ່ປະມານ 20 ແມັດເນາະ ພຸ້ນແຫຼະ ຊິອັນ ສະຫຼັກເບີ 2. ທົດລອງເບິ່ງ ມັນຈະໄດ້ຜົນສ່ຳໃດ ໃສ່ເກັບສຽງກັບບໍ່ໃສ່ເກັບສຽງ. ຖືວ່າໄດ້ຜົນຢູ່ເນາະ ກະງຽບຢູ່ໄລຍະ 50%. ມື້ນີ້ຊິລອງຖອດເກັບສຽງອອກເບິ່ງເນາະ ຖອດເກັບສຽງອອກເບິ່ງ ໃສ່ເກັບສຽງກັບບໍ່ເກັບສຽງນີ້ ຖືວ່າໄດ້ຜົນຢູ່ເນາະ ໄດ້ຜົນຫຼາຍ. ແຕ່ວ່າຖ້າເກັບສຽງນີ້ດັງ ເກັບ ເຮົາໄປເບິ່ງກຸ່ມ ກະລົມເຮົາບໍ່ຫຼາຍເດ້ເນາະ ລົມຍັງເຫຼືອ 1000 ປາຍ ກຸ່ມມັນກະໄລຍະ 25 ແມັດ. ກຸ່ມກະເກາະກຸ່ມຢູ່ເນາະ ຄັນວ່າທຽບເຮົາຍິງຕົວສັດ ເຮົາກະສ່ຳໂປ້ມືໜຶ່ງກະ ເຮົາແຕ້ມເນາະ ກະຖືວ່າໄດ້ກິນຢູ່ເນາະ ບໍລິເວນນີ້ເນາະ ກະຖືກຢູ່ ໄດ້ຢູ່. ແຕ່ວ່າສອງລູກນີ້ ຕອນເຮົາໃສ່ເກັບສຽງມັນຢາກຕົກຕ່ຳເນາະ ອັນນີ້ລູກທຳອິດເຮົາບໍ່ໃສ່ເກັບສຽງເນາະ ອັນນີ້ສອງລູກນີ້ເຮົາໃສ່ເກັບສຽງ ບັດນີ້ເຮົາລອງຍ້າຍມາຍິງເປົ້ານີ້ ເຮົາໃສ່ເກັບສຽງໝົດເນາະ ຖືວ່າກຸ່ມມັນກະຖືວ່າໂອເຄຢູ່ ເປັນນຳຖານເຮົາຕັ້ງປືນເນາະ ເຮົາຕັ້ງໃສ່ຄຸບໍ່ໝັ້ນ ມັນເງີະງັກເງີະງັກຢູ່ເວລາເຮົາເກາະໄກ ກະຖືວ່າສ່ຳນີ້ກະໂອເຄເນາະ ເກັບສຽງກະຖືວ່າເກັບບໍ່ຮອດ 90 ເປີເຊັນເນາະ 100 ແຕ່ກະວ່າ 50 ເປີເຊັນ ມັນກະຄືວ່າແຕກຕ່າງກັນຫຼາຍ. ໃສ່ເກັບສຽງກັບບໍ່ເກັບສຽງແຕກຕ່າງກັນຫຼາຍ ມີແຕ່ເຮົາເຕີມລົມເຂົ້າອີກ ເຕີມລົມເຂົ້າແລ້ວກະຖືວ່າໄດ້ເລື່ອງ.